ມື້ນີ້ກະຊິມາສະເໜີການແລກປ່ຽນ ຫຼືວ່າວິທີຄິດໄລ່ແລກປ່ຽນອັດຕາເງິນເນາະ. ບາງຄົນອາດຈະເປັນແລ້ວ ແຕ່ບາງຄົນອາດຈະຍັງບໍ່ທັນເປັນ. ມື້ນີ້ຊິມາບອກວິທີເນາະ. ຄືໂຕນີ້ເນາະ ໂຕນີ້ເປັນນາມສະກຸນເງິນດອນ ຕົວຢ່າງວ່າ 1200 ນີ້ ຢາກໃຫ້ມາເປັນກີບນີ້ ເຮົາເຮັດຈັ່ງໃດ? ທຳອິດເຮົາກໍຕ້ອງມາຊອກອັດຕາແລກປ່ຽນເນາະ. 1 ດອນນີ້ເທົ່າກັບຈັກກີບ? ໂຕນີ້ເນາະ 1 ດອນມັນຈະເທົ່າກັບ 8117.15 ກີບເນາະ. ເຮົາຕ້ອງໄປຫາ ຫຼືວ່າໄປຊອກມາວ່າ 1 ດອນເທົ່າກັບເທົ່າໃດ. ມາເລີ່ມກັນເລີຍ. ວິທີຄິດໄລ່ເຮັດຈັ່ງໃດ? ທຳອິດນີ້ກໍຄລິກຫ້ອງທີ່ຊິຄິດໄລ່ແລ້ວ ຂຽນເທົ່າກັບ ແລ້ວມາເລືອກເອົາຫ້ອງອັດຕາເງິນທີ່ເຮົາຢາກແລກປ່ຽນ. ຫຼັງຈາກນັ້ນຄູນ ສຳລັບຄູນນີ້ກົດຊິບ ແລ້ວກໍມັນຢູ່ເລກ 6 ເນາະ. ຫຼັງຈາກນັ້ນຄລິກໂຕນີ້ແລ້ວ ເຮົາກໍມາຄລິກເອົາທີ່ອັດຕາເງິນກີບນີ້. ຫຼັງຈາກນັ້ນໃຫ້ພວກເຮົາກົດ F4 ແລ້ວກົດເອັນເທີ ແລ້ວມັນຈະອອກເປັນເງິນກີບ. ທາງເຫຼືອນີ້ເຮັດຈັ່ງໃດ? ງ່າຍໆເນາະ ໃນ Microsoft Office Microsoft Excel ນີ້ ເຮົາສາມາດລາກ Copy Cell ເນາະ ເຂົາເອີ້ນວ່າ Copy ສູດເນາະ ເຂົ້າແຈ້ງນີ້ ສາມາດລາກມາແລ້ວ ມັນຈະຄິດໄລ່ໃຫ້ເລີຍອັດຕະໂນມັດ. ວິທີປ່ຽນ ປ່ຽນທາງໃດ? ສົມມຸດວ່າໂຕນີ້ເປັນກີບ ເຮົາຢາກປ່ຽນເປັນບາດ ເຮົາກໍມາຊອກ 1 ດອນນີ້ເທົ່າກັບບາດ ຍັງຄິດໄລ່ຄືກັນເນາະ ແຕ່ວ່າໂຕນີ້ຈະເປັນເງິນກີບ. ກີບນີ້ເຮົາໃຊ້ຈັ່ງໃດ? ປົກກະຕິແລ້ວມັນຈະບໍ່ມີແມ່ນບໍ່? ກີບນີ້ ວິທີ ຄືເມື່ອເຮົາມາເຂົ້າໂຕນີ້ເນາະ Number ນີ້ເນາະ ແທັບ Number ນີ້ ແລ້ວເຂົ້າໄປທີ່ More Number Formats ຄວາມຍາກຊ້າໜຶ່ງເນາະ. ຫຼັງຈາກນັ້ນເຂົ້າ Number ເນາະ ອັນໂຕທຳອິດນີ້ເຂົ້າ Number ແລ້ວເຂົ້າມາທີ່ Custom ຈາກນັ້ນເຮົາສາມາດເລືອກຊະນິດ ຫຼືວ່າຮູບແບບມັນໄດ້ວ່າຊິເລືອກຈັ່ງໃດ. ຫຼັງຈາກນັ້ນເຮົາສາມາດພິມເນາະ ຄືໂຕນີ້ ພິມຮຽບຮ້ອຍແລ້ວ ພິມກີບໃສ່ ກົດໂອເຄ. ຫຼັງຈາກນັ້ນມັນຈະເປັນກີບຢູ່ນີ້ເນາະ. ຖ້າຢາກເປັນບາດຄືກັນ ເຂົ້າໄປປ່ຽນໂຕກີບຫັ້ນເປັນໂຕນີ້ເນາະ ພິມນີ້ເປັນບາດເນາະ ກົດໂອເຄ. ຫຼັງຈາກນັ້ນມັນຈະເປັນບາດໃຫ້ໝົດ. ງ່າຍໆເນາະ. ຫວັງວ່າທຸກທ່ານທີ່ຮັບຊົມນີ້ສາມາດນຳໄປໃຊ້ໃຫ້ເກີດປະໂຫຍດໄດ້ເນາະ. ຫາກມີຄຳຖາມ ຫຼືວ່າຂໍ້ຄົງຄ້າງອັນໃດ ສາມາດສອບຖາມໄດ້ເນາະ. ສຳລັບມື້ນີ້ກໍຂໍຈົບການບັນລະຍາຍຕົວນີ້ເນາະ.